ໂອ້ ເອົາ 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 ນີ້ຄືເຄື່ອງປັ່ນໄຟ ຫຼືວ່າ6 ໂມງມັນຈະເຂົ້າເອງອັດຕະໂນມັດມັນເລີຍ. ຫ້ອງສ່ວນລວມເລີຍ. ອາການເທົ່ານີ້ ອໍ ເພິ່ນມາຂາຍກະໂຕກເດ້. ນ້ອຍ ປ້ອນເລີ່ມເລີຍນ້ອຍ. ຍາມຕອນເຊົ້າ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນເອີຍ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄຈະໄດ້ພາທຸກຄົນໄປທ່ຽວຊົມບັນຍາກາດໃນຍາມຕອນເຊົ້າໆເລີຍ ທີ່ໝູ່ບ້ານບ່າວເຄເອງອີກວິດີໂອໜຶ່ງທຸກຄົນເອີຍ. ເອື້ອຍເພິ່ນກຳລັງເກືອໄກ່ຢູ່ຕອນເຊົ້ານະ. ໄກ່ກະປະມານ20-30 ໂຕນີ້ແຫຼະ. ນີ້ມັນເລົ້າເຂົ້າເດ້ທຸກຄົນເອີຍ. ເລົ້າເຂົ້າກະຄືຊົງໄມ້ຫັ້ນແຫຼະ. ຫຼັງຄາເຈົ້າມຸງໂດຍກະເບື້ອງ ທັນສະໄໝນະ ຫົວອ້ອມ ແຕ່ວ່າຢູ່ໃນຮົ້ວມັນຈະມີດ້ວຍຜັກ ອັນນີ້ ຫົວໝາກ ອັນເຂົາເຈົ້າປູກກົກໝາກມີເດ້ ຕາມເບິ່ງ. ໂອ້ ຢາກກະນີ້. ນີ້ກະເລົ້າເຂົ້າ ເລົ້າເຂົ້າຊົງເກົ່າ ຊົງເກົ່າຊົງເດີມເດ້ ແຕ່ວ່າເຂົາເຈົ້າຈະມຸງດ້ວຍສັງກະສີນີ້ແຫຼະ ມັນຈະເປັນຊົງໃໝ່ຍ້ອນສັງກະສີນີ້ແຫຼະ. ເດີ ກະແລ້ວມັດບໍ່ນັກຮຽນ? ຫາບນ້ຳແຕ່ເຊົ້າເລີຍເດ້ທຸກຄົນເດ້. ໂອ້ ເອົາ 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 ໄນດຳເມີດນະ. ທາງນີ້ກະກຳລັງເປັນຊົ່ວໂມງ ເຂົາເຈົ້າໄດ້ເກືອເປັດເກືອໄກ່. ອັນຈາມາໂຕະເຕເຕຍ ເປອັນອາລຶ ຫັນແຈມາລຶແຮງກຣັກ. ຕົວຫຍັງຄືມຶງປືດ. ກຳລັງເກືອໄກ່ ຊົ່ວໂມງນີ້. ອາຍາຈູນແນ່ແມ່ນເອີຍ ອາຍາຈູນແນ່ ຄັນອາຈູນແນ່ຄືໄປເຮັດເລີຍ ເກືອໄປເຮັດໂທລະສັບວ່າງ. ຕາວ່າອາເດີມາວ່າເກາະເປາະວັນສຸກ. ທຸກຄົນເອີຍ ນີ້ລະໃນຍາມຕອນເຊົ້ານະ ນີ້ ບ່າວເຄຈະໃຫ້ທຸກຄົນໄດ້ເບິ່ງໃນຍາມຕອນເຊົ້າເລີຍ ເຂົາເຈົ້າໄດ້ເຮັດອີ່ຫຍັງນະ ເກືອໝູ ເອົາ ເກືອໝູເກືອໄກ່ນີ້ແຫຼະ ບາງຄອບຄົວບາງຫຼັງຄານະ ແຕ່ວ່າຫຼັກໆທີ່ທຸກຄົນໄດ້ເຫັນມື້ກີ້ກໍຄື ເຂົາເຈົ້າໄດ້ເກືອໄກ່ທຸກຄົນເອີຍ ນີ້ແຫຼະອາຊີບລ້ຽງສັດຢູ່ໃນເຂດໝູ່ບ້ານບ່າວເຄ ກໍເຂົາເຈົ້າຕ້ອງໄດ້ລ້ຽງໄກ່ ແລະກະໝູເລີຍ ເປັນສັດລ້ຽງທີ່ຫຼັກໆເລີຍ ມີສອງຢ່າງນັ້ນແຫຼະເຂົາເຈົ້າໄດ້ລ້ຽງ ແຕ່ວ່າຕອນເຊົ້າລະເຮົາຈະເຫັນເຂົາເຈົ້າເກືອໄກ່ແບບນີ້ ແຕ່ວ່າຕອນແລງກໍບາງທີເຮົາຈະເຫັນເຂົາເຈົ້າໄດ້ເກືອໝູ ແລະກະເກືອເປັດ ທຸກຄົນເອີຍ. ນີ້ແຫຼະ ຕອນນີ້ບ່າວເຄກຳລັງຍ່າງລົງເຊຊິໄປລ້າງໜ້ານີ້ແຫຼະ ຕື່ນແຕ່ເຊົ້າເລີຍ ວິດີໂອນີ້ທຸກຄົນເອີຍ ຍັງບໍ່ທັນໄດ້ເຫັນນ້ຳເຊເດ້ ຈັກມັນຂຶ້ນມັນລົງສ່ຳໃດ. ເອົາ ວິດີໂອນີ້ແຫຼະຊິໄປເບິ່ງ. ອໍ ທຸກຄົນເອີຍ ໂອ້ ນ້ຳ ມັນຊິ ວ່າຊິອອກເມືອງນະ ອອກໄປຮັບເອົາຫຼານຊາຍ ເພາະວ່າມື້ນີ້ເປັນມື້ວັນສຸກ ຫຼານຊາຍຊິເມືອເຮືອນໄດ໋ທຸກຄົນນະ ເພິ່ນໄປຮຽນ ແຕ່ວ່າເຮົາຊິຂ້າມໄດ້ຫຼືບໍ່? ໂອ້ ເຮືອບ່າວເຄ ມັນກະຢູ່ເທິງບົກລະ ມັນຊິຂ້າມໄດ້ຫຼືບໍ່ຝັ່ງພຸ້ນ? ລົມເດ້ທຸກຄົນເອີຍ ອາດຈະມີລົມໜ້ອຍໜຶ່ງນະ. ເຂົາເຈົ້າຂຸດອີ່ຫຍັງບໍ່ຈຸດນີ້? ເບິ່ງນະ ບໍ່ເຫັນຮອດຫຍ້າຮອດອີ່ຫຍັງເລີຍ. ເຂົາເຈົ້າຄົ້ນຫາອີ່ຫຍັງວະ? ຈະເຫັນມີແຕ່ອັນຮອຍສ້ຽມຮອຍໜໍ່ເບິ່ງແຖວນີ້. ທຸກຄົນເອີຍ ເອົາ ເອົາ ໂອ້ ແຫຼງຄວາຍບ່າວເຄເດ້ ວານຊືນນີ້ກະເຖົ້າໂຕໜຶ່ງນະ. ຕອນນີ້ດົນແລ້ວ ຊ່ວງນີ້ບ່າວເຄບໍ່ໄດ້ລ້ຽງຄວາຍລ້ຽງຫຍັງນະ ກໍເນື່ອງຈາກວ່າ ນັ້ນແຫຼະ ກ່ຽວເຂົ້ານັ້ນແຫຼະ. ກິນຫຍ້າເດີ ກິນຫຍ້າເດີ. ວານຊືນນີ້ກໍຝົນຕົກໃນວິດີໂອກ່ອນນະ. ນີ້ເປັນໂຮງສີເຂົ້າ ໂຮງສີເຂົ້າລຸ້ນສຽບຈັກໃຫຍ່ເລີຍ ແບບນີ້ເລີຍທຸກຄົນ. ສຽບຈັກລົດໄຖນີ້ແຫຼະ ແຕ່ວ່າສາຍຟານນະ ເຂົາເຈົ້າຈະໃສ່ຢູ່ສາຍດຽວກໍໃຊ້ງານໄດ້ເດ້ ມັນຈະດຶງໄດ້. ນີ້ຄືເຄື່ອງປັ່ນໄຟ ມັນເປັນຂອງບ່າວເຄເອງໂຕນີ້ ແຕ່ວ່າ ມາເກັບມ້ຽນໄວ້ຢູ່ເຮືອນອ້າຍນະ ເພາະວ່າອ້າຍເພິ່ນໄດ້ໃຊ້ງານ. ບ່າວເຄນະບໍ່ຄ່ອຍຈະໃຊ້ງານປານໃດ ກໍເລີຍມາໃຫ້ອ້າຍເພິ່ນ. ໂອ້ ມ່ວນຄັກເລີຍ. ມາດຶງໄວ້ກັບໂຕນີ້ແຫຼະ ເຂົາເຈົ້າຈະເກາະໄວ້ໃຫ້ມັນຢູ່ຕິດແບບນີ້ ເຄື່ອງປັ່ນໄຟ. ເຮົາຕ້ອງເອີ້ນໄດ້ກໍໄດ້ຕອນນີ້ ທາງໝູ່ບ້ານບ່າວເຄເອີ້ນໄດ້ເດ້ທຸກຄົນເອີຍນະ. ນີ້ກໍຕ້ອງຊື້ກະສວນນະ ຊື້ກະສວນຊື້ຫຍັງມາໃສ່ ເຄື່ອງອັນໂຮງສີເຂົ້າ. ແຕ່ເກົ່າບ່າວເຄກໍອັນນີ້ແຫຼະ ສີເຂົ້າສີຫຍັງ. ຕອນນີ້ບ່າວເຄກໍຊື້ໃໝ່ແລ້ວ ຊື້ໃໝ່ແລ້ວ ບໍ່ຄ່ອຍໄດ້ໃຊ້ອັນນີ້ ອ້າຍບ່າວເຄໃຊ້ນະ. ໂມເລໃຫຍ່ເດ້ ມັນກະສີໄວເຂົ້າ ລຸ້ນໂຮງສີໃຫຍ່ແບບນີ້ ເຮົາກໍສີໄວເລີຍ. ອ້າຍເພິ່ນໄດ້ເຮັດນີ້ ເຮັດເອົາເລີຍນີ້ ຕີນເສົາ ຕີນເສົານີ້. ຕອນແລງປະມານ 4-5 ໂມງ ຫຼືວ່າ 6 ໂມງ ມັນຈະເຂົ້າເອງອັດຕະໂນມັດມັນເລີຍ. ນີ້ປະຕູ ມັນມີຢູ່ຫຼາຍຢູ່ ຫຼາຍບ່ອນພຸ້ນ. ອັນແມ່ນຫ້ອງສ່ວນລວມເລີຍ. ອັນນີ້ນະ ເປັນອັນລົກໄກ່ທີ່ມີແມ່ລູກອ່ອນນະ ໄກ່ແມ່ລູກອ່ອນ ເຮົາຕ້ອງເອີ້ນງ່າຍໆທຸກຄົນເອີຍ. ໄກ່ແມ່ລູກອ່ອນມັນຈະເຂົ້າຢູ່ໃນຄອກໂຕນີ້ ລົກໂຕນີ້ ແລ້ວກະອັນນີ້ ກະພຸ້ນ ໄກ່ໂຕຜູ້ໂຕຫຍັງ ໂຕທີ່ຍັງບໍ່ທັນໄດ້ມີລູກ ຕ້ອງໄດ້ເຂົ້າລວມຢູ່ຈຸດນີ້ ເປັນຫ້ອງໃຫຍ່ ເປັນຄົກໃຫຍ່ເລີຍ ມັນກະເປັນໄປໄດ້. ນີ້ແຫຼະທຸກຄົນເອີຍ. Akan berapa ni? Oh. Menang melek? 150,000. ໂອ້ ນຳ 150,000. ປອດ ອາລີອາມາ ອາລູອັງໂດຣເນຕາມາ ກັບເນາະ. ໂອ້ ຕົວບົນປະເອຈວຍເຕ ແຕ່ເອຈວຍດອກ. ໂອ້ ເພິ່ນມາຂາຍກະໂຕກເດ້ ອັນໜຶ່ງ 150,000 ທຸກຄົນເອີຍ. ແຍະໄຫນກະຢາເທີແອນ. ແບ່ງໂດຍກະໂຕກນະ ໃຫ້ອາກີເລີຍ ຈາໂດຍລະກຣັກເດ້ ໂຈະ ຕະໝອຍຕະໝອດຮະ ທາເຂົ້າແບບອາກີກຣັກໄດ້ແນ່ໆ. ມານຳ 150,000 ປອຍເຈະເຈີອອກມາ ຕະເວັນມາກີດອກ. ມັນຖີບແລ້ວ. ທຸກຄົນເອີຍ ເຂົາເຈົ້າມາຂາຍກະໂຕກອີ່ຫຍັງນະເມື່ອກີ້ ມາຂາຍກະໂຕກນີ້ແຫຼະ ອັນໜຶ່ງ 150,000 ກະໂຕກທີ່ເຂົາເຈົ້າເຮັດດ້ວຍຕອກດ້ວຍໄມ້ນີ້ແຫຼະ ເຂົາເຈົ້າສານເອົາ ອັນໜຶ່ງ 150,000. ເຂົາເຈົ້າເລາະຂາຍຢູ່ໝູ່ບ້ານບ່າວເຄແຕ່ເຊົ້າເລີຍ ຕາມເບິ່ງກໍຍັງບໍ່ທັນໄດ້ກິນເຂົ້າເຊົ້າຄືກັນ ຍັງບໍ່ທັນໄດ້ກິນເຂົ້າເຊົ້າ. ເອົາ ທຸກຄົນເອີຍ ໂຮງສີເຂົ້າ ສອງເຄື່ອງຢູ່ໃນໝູ່ບ້ານບ່າວເຄ ເຂົາເຈົ້າໃຊ້ຈັກໃຫຍ່ແບບນີ້ ຈັກລົດໄຖນະ ສອງເຄື່ອງກັບຕົວນີ້ແຫຼະ. ເຂົາເຈົ້າໄປເອົານ້ຳເອົາຫຍັງຍາມຕອນເຊົ້ານີ້ແຫຼະ ເອົານ້ຳຢູ່ຈຸດດຽວຈຸດນີ້ແຫຼະ ທັງໝູ່ບ້ານບ່າວເຄເລີຍ. ໝູ່ບ້ານ 14 ຫຼັງຄາເຮືອນ ສ່ຳຊິເອົານ້ຳບໍ່ດຽວທຸກຄົນນະ. ວ່າຊິອາບຊິຫຍັງກະເຮັດໄປໄດ້ ມັນບໍ່ໝົດດອກ. ສຽງອີ່ຫຍັງ ອໍ ເຂົາເຈົ້າສີເຂົ້າບໍ່? ສຽງລົດໄຖດັງແຮງ ຄືຈັ່ງເຈາະນ້ຳເລີຍ. ມາ ຕອນນີ້ກະກຳລັງທ່ຽວໝູ່ບ້ານແຕ່ເຊົ້າເລີຍ. Wai ya dah, ku goh pe kra dah. Ku pe wai ya tu. Tơngai nai, mi a dah. Năm, ngai nai na, năm bơn ri năng tu doi, nya ka ta wiak năm bơn tu. ກຳລັງຍ່າງໄປ. ໂອ້ຍ ປ້າ ຕຳຕໍອຶກກະທຶກຢູ່ຕີນນີ້. ນັກຮຽນກຳລັງຊິກະກຽມໄປໂຮງຮຽນເດີ ໂຕນີ້. ກຳລັງເບິ່ງບົດຮຽນແຕ່ເຊົ້າຢູ່ ຊ້ອມຢູ່. ທາງນີ້ລະກຳລັງຫຼິ້ນ. ນ້ອຍ ປ້ອນຮົ່ມເດີນ້ອຍ. ປ.5 ບໍ່? ໂອ້ ໂອ້ ປ.4 ເພິ່ນແລ້ວທຸກຄົນ. ເບິ່ງບົດຮຽນແຕ່ເຊົ້າ. ກອງຟືນກອງຫຍັງລະເຂົາຈະມ້ຽນແບບນີ້ນະ ສະບາຍທຸກຄົນເອີຍ. ເຮັດຢູ່ເຮັດກິນໃນຍາມຕອນເຊົ້າຕອນແລງນະ ເຈົ້າເກັບມ້ຽນມາຟັນໄວ້ ມາຕັດໄວ້ແບບນີ້ລະ. ນີ້ຄືກອງຟືນເຂົາເຈົ້າເດ້ໂຕນີ້. ສຽງດັງຢູ່ທາງພຸ້ນລະແມ່ນເຂົາເຈົ້າ ຕາມເບິ່ງນະ ເຂົາເຈົ້າຈະສີເຂົ້າ ສຽບໂດຍລົດໄຖຄືກັນ. ເອົາຈັກລົດໄຖຈັກໃຫຍ່ນີ້ແຫຼະມາສຽບ ມາດຶງອີ່ຫຍັງໃສ່ຝານອີ່ຫຍັງນະ. ກ່ອນຊິໄປໂຮງຮຽນຕ້ອງໄດ້ອອກກຳລັງກາຍຈັກບາດເບິ່ງ ເຂົາເຈົ້າວ່າ. ຕໍ່ຂົນໄມ້ໄປ.ນີ້ຄືຄອກໝູ ມັນຈະຮອດລະດູການເຮົາໄດ້ເອົາໝູມາເຂົ້າຄອກ ຫຼືວ່າໃສ່ຄຸກ ມັນກະໄປສະໄປສາຍ ເຮົາຕ້ອງໄດ້ຂັງໄວ້ໄດ໋ທຸກຄົນເອີຍນະ. ມັນໄປທົ່ວທີບນີ້ແຫຼະ ມັນອອກດົງອອກປ່າ ຫາກິນເຂົ້າກິນນ້ຳເຂົາເຈົ້າ ແລ້ວເຂົາເຈົ້າຕ້ອງມາ ນີ້ ຂັງໄວ້ຢູ່ໃນຄອກຮຽບຮ້ອຍ ມັນຈະໄປໃສບໍ່ໄດ້ນະທຸກຄົນ. ແຕ່ວ່າຄອກນີ້ເຂົາເຈົ້າເອົາໄມ້ແປ້ນສີ່ຫຼ່ຽມ ໄມ້ອີ່ຫຍັງ ໄມ້ສີ່ແປດອີ່ຫຍັງ ຮຽບຮ້ອຍຄັກ ໂອເຄເລີຍທຸກຄົນເອີຍ. ມັນກະຊົນລະວົນຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະນະ ທຸກຄົນເອີຍ. ທາງພຸ້ນແມ່ນເຂົາເຈົ້າສີເຂົ້າ ສ່ວນເດັກນ້ອຍທາງນີ້ກະກຳລັງອອກກຳລັງກາຍ ຫຼິ້ນອີ່ຫຍັງນະ ຫຼິ້ນຢາງກະຕິວນີ້ແຫຼະ ຕາມພາສາຂອງນັກຮຽນນັ້ນແຫຼະທຸກຄົນເອີຍ. ນີ້ແຫຼະ ຍາມຕອນເຊົ້າທຸກຄົນເອີຍ. ອ້າວ ທຸກຄົນເອີຍ ຢູ່ໃນຕາລາງເຮືອນເຂົາເຈົ້ານະ ເພາະວ່າຝົນຕົກແຕ່ເຊົ້າເລີຍເດ້. ມື້ນີ້ລະເປັນມື້ມັນພາຍຸໄຄແມກິ ຫຼືວ່າໄຄແມຈິ ມັນກໍຈະເລີ່ມມາມື້ນີ້ ທຸກຄົນເອີຍ. ນີ້ລະຕອນເຊົ້ານະ ເຂົາເຈົ້າກຳລັງກະກຽມ ຖືລົດໄຖລົດຫຍັງນີ້ແຫຼະອອກໄຮ່. ລະດູນີ້ມັນເປັນຊ່ວງກ່ຽວເຂົ້າທຸກຄົນເອີຍ. ມື້ນີ້ບ່າວເຄກະພັກຜ່ອນນະ ປົກກະຕິກະຢູ່ນາແລ້ວຊົ່ວໂມງນີ້ ແຕ່ວ່າມື້ນີ້ເປັນມື້ພັກຜ່ອນ. ມາທ່ຽວຊົມໝູ່ບ້ານຕອນເຊົ້າທຸກຄົນເອີຍ. ເຂົາເຈົ້າກຳລັງຫຼິ້ນເກມຫຼິ້ນຫຍັງແຕ່ເຊົ້າຢູ່ ກຳລັງຊ້ອມ ຢູ່ໃນນີ້ແຫຼະ. ດອຕາຈາຣເວ ນັ່ງໄງ. ຝົນແປັບໜຶ່ງນຳກະເຕັມເລີຍແຫຼະ ມັນຈະເຕັມໄວນະ. ນີ້ແຫຼະຕອນເຊົ້າເນາະທຸກຄົນເອີຍ ກະຢ່າງທີ່ທຸກຄົນໄດ້ເຫັນໄດ້ຮູ້ນັ້ນແຫຼະ. ບ່າວເຄກະອະທິບາຍແບບຄ່າວໆ ເລັກໆ ນ້ອຍໆ ນະ ຢ່າງທີ່ຮູ້ ທຸກຄົນເອີຍ. ຕອນເຊົ້າເລີຍ ຕອນນີ້ກະ 7 ໂມງແລ້ວນະ 7 ໂມງເກືອບເຄິ່ງ ກະຊິຮອດ 8 ໂມງແລ້ວນະທຸກຄົນເອີຍ. ເອົາ ເຈີກັນໃໝ່ໃນວິດີໂອຕໍ່ໄປທຸກຄົນເອີຍ. ບາຍບາຍທຸກຄົນ.